ເບິດວຽກແລ້ວພີ່ນ້ອງ ບໍ່ມີແນວເຮັດແລ້ວມື້ນີ້. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ເມື່ອຍແລ້ວພີ່ນ້ອງ ໄປຫຼາຍກໍເມື່ອຍ ກໍເລີຍໄດ້ມານອນຢູ່ຮົ່ມຕົ້ນຍາງ ນີ້ຕົ້ນຍາງປ່າ ຢູ່ບ້ານໂນນສະຫວ່າງ ເມືອງສອງຄອນ ແຂວງສະຫວັນນະເຂດ ຫຼືວ່າເອີ້ນນັ້ນງ່າຍໆວ່າບ້ານແກ້ງໂດນພີ່ນ້ອງ. ມາຫຍັງວ່າຊັ້ນ ບໍ່ຮູ້ມາຫຍັງ ມານອນນີ້ລະ ບໍ່ມີວຽກພີ່ນ້ອງ ບໍ່ຮູ້ແນວຊິຖ່າຍລະ ຢູ່ຜູ້ດຽວນີ້ນະ. ເຫັນເຈ້ອຳລາສົ່ງມາວ່າໄປຫຼິ້ນບ້ານເຈ້ສີ ສົ່ງມາຕະຫຼອດເດ້ພີ່ນ້ອງ ຮັກປະວົງ ອັນ ກໍຕອບກັບຕະຫຼອດ ແຕ່ວ່າເພິ່ນບໍ່ຕອບແຫຼະ ເພິ່ນອ່ານຊື່ໆ ເພິ່ນຂີ້ຄຸຍພີ່ນ້ອງ ດຽວນີ້ນະ ທັກຫາກໍບໍ່ຢາກຕອບ ຂີ້ຄຸຍຢູ່ເດ້. ບາງຄົນກໍວ່າເຄມີເຂົ້າກັນວ່າຊັ້ນ ຈັກວ່າເຂົ້າ ຈັກວ່າຫຍັງບໍ່ຮູ້ພີ່ນ້ອງ ເປັນຄູ່ກັດທີ່ດີວ່າຊັ້ນ. ໂອ້ ບັນຍາກາດກັບທາງນີ້ນະ ຝົນມາພີ່ນ້ອງ ຝົນຕົກ ທາງນີ້ນັ້ນແດດ ຝົນຕົກບໍ່ທົ່ວຟ້າ ຄືເພິ່ນວ່າອີ່ຫຼີ. ບັນຍາກາດຮົ່ມຕົ້ນຍາງປ່າ. ຂອບໃຈອັນ FC ທຸກຄົນເດີ ທີ່ອັນຄອມເມັນຖາມອາການບ່າວວົງ ເປັນຫ່ວງບ່າວວົງ ກະໄຄແດ່ລະພີ່ນ້ອງ ຍັງແຕ່ປາກນີ້ລະກັບໄອ ກະນັ້ນກະປົກກະຕິລະ. ເຫັນວ່າເຈ້ອຳລາກະເປັນໄຂ້ແມ່ນບໍ່? ບໍ່ວ່າແຕ່ຜູ້ໃຫຍ່ເດັກນ້ອຍ ຊ່ວງນີ້ພີ່ນ້ອງ ໄຂ້ ໄຂ້ ໄອ ເປັນຫວັດ. ຈັ່ງໃດກະຝາກພີ່ນ້ອງເບິ່ງແຍງສຸຂະພາບຕົວເອງແດ່ເດີ. ຂອບໃຈຫຼາຍທີ່ເປັນຫ່ວງບ່າວວົງ ບ່າວວົງຍັງມີຊີວິດຢູ່ເດີ. ບ່າວວົງຍັງບໍ່ໄປງ່າຍເດ້ພີ່ນ້ອງ. ແຕ່ວ່າໃນພົບນີ້ໄປແລ້ວ ງອກໝົດແລ້ວນີ້. ມື້ນີ້ກໍມາເບິ່ງຫົວໜ້າເພິ່ນເຮັດງານ ເພິ່ນຖົມດິນ ກໍຄືອາວບ່າວວົງນັ້ນແຫຼະ ຜູ້ທີ່ອັນບ່າວວົງຖ່າຍ ອັນເພິ່ນເຮັດຕູ້ນັ້ນລະ. ເພິ່ນເຮັດຫຼາຍອາຊີບພີ່ນ້ອງ ລ້ຽງໝູ ຖົມທີ່ ໄຖໄຮ່ໄຖນາ ສຳມະປີແນວເຮັດ. ເພິ່ນເປັນຄົນຂະຫຍັນພີ່ນ້ອງ ຍອມຮັບເພິ່ນຢູ່ ເພິ່ນເກັ່ງ ເກັ່ງ. ບາງຄົນກໍວ່າໜ້າຕາເພິ່ນຄືກັນກັບບ່າວວົງ ກໍຄືກັນຢູ່ບໍ່ພີ່ນ້ອງ? ຈັກເປັນຫຍັງ ເວລາຖ່າຍຮູບ ເວລາຖ່າຍວິດີໂອ ບໍ່ຄືຕົວຈິງ. ບາງຮູບກໍຄື ບາງຮູບກໍບໍ່ຄື. ກໍຢ່າມັນ ຕົວຈິງຫຼໍ່ກໍພໍເນາະພີ່ນ້ອງ. ນີ້ ອັນຜູ້ໃດຢາກເຫັນບ່າວວົງຕົວຈິງມາຫາໄດ້ເດີ ມາຫາ ມາແວ່ຫຼິ້ນນຳໄດ້ ບໍ່ຂີ້ຄຸຍ ບໍ່ອວດອົງ ບໍ່ທະນົງຕົວ. ໜ້າກ້ອງແບບໃດ ຫຼັງກ້ອງກໍແບບນັ້ນລະພີ່ນ້ອງ. ແບບທຳມະຊາດ ບໍ່ແມ່ນປຸງແຕ່ງ ບໍ່ໄດ້ເຮັດຫຍັງເນາະ ບໍ່ໄດ້ມີການສະແດງ ສະແດງບໍ່ເປັນພີ່ນ້ອງ. ຄືວ່າຊັ້ນ ຮູ້ບໍ່ ຕອນອັນບ່າວວົງຍັງຮຽນຢູ່ອັນມັດທະຍົມ ອາຈານບອກໃຫ້ໄປອັນສະແດງລະຄອນ ກໍຍັງບໍ່ເປັນ ມັນສະແດງບໍ່ເປັນ ຈັກຊິເຮັດຈັ່ງໃດຊັ້ນນະ ມັນບໍ່ເປັນເນາະ. ກໍແບບນີ້ລະ ກໍທຳມະຊາດດິບໆແບບນີ້ລະພີ່ນ້ອງ. ບໍ່ມັກການສະແດງ ທຳມະຊາດດີທີ່ສຸດແລ້ວ. ຢ່າໄປສະແດງ ຢ່າໄປຕົບຕາຄົນເບິ່ງ ເພາະເຮົາບໍ່ແມ່ນດາລາ ຊິໄປສະແດງຈັ່ງໃດເນາະພີ່ນ້ອງ. ບໍ່ແມ່ນອິນຟູ ບໍ່ແມ່ນຄົນດັງອີກພ້ອມ ຈັກໃຜກໍບໍ່ຮູ້ນີ້ນະ. ງານພົ້ນມາແລ້ວພີ່ນ້ອງ ເວົ້າຫຼາຍລະ ເວົ້າກໍເວົ້າຜູ້ດຽວ ເວົ້າກັບອັນຕົ້ນຍາງປ່າ. ອີກ 2-3 ວັນ ອີກ 2 ວັນກໍຊິລົງໄປທ່າປາງທອງ. ດຽວຊິຖ່າຍບັນຍາກາດເຮືອນໃຫ້ເບິ່ງ ແລ້ວກໍຖ່າຍພໍ່ກັບແມ່ໃຫ້ເບິ່ງນະ. ບາງຄົນອັນ ຈັກໜ້ອຍເພິ່ນຊິວ່າ ເອົ້າ ຄືປະໃຫ້ພໍ່ກັບແມ່ຢູ່ບ້ານຜູ້ດຽວ ເຮັດວຽກຜູ້ດຽວ. ໂອ້ ເພິ່ນມີລູກຊາຍໄປຊ່ອຍຢູ່ພີ່ນ້ອງ ລູກຊາຍຫຼ້ານັ້ນລະ. ເພາະວ່າເພິ່ນເວົ້າກັບອັນດອງເພິ່ນແລ້ວວ່າ ເວລາເຮັດນານັ້ນ ໃຫ້ອັນເຂົາເຈົ້າມາຊ່ອຍ. ກະຕາມນັ້ນແຫຼະພີ່ນ້ອງ ເພິ່ນກະຢູ່ກັບລູກຊາຍເພິ່ນ ຢູ່ກັບລູກຊາຍຫຼ້າເພິ່ນ. ບ່າວວົງກະໄປກະຊ່ອຍຫຍັງບໍ່ຫຼາຍດອກ ຊ່ອຍຫຍັງໄດ້ບໍ່ຫຼາຍ ຄືອັນ ປົນມັນ ປົນມັນຊ່ວງເດືອນ 1 ເດືອນ 2 ນະ ບ່າວວົງກະໄປຊ່ອຍຈົນແລ້ວພຸ້ນເດ້ພີ່ນ້ອງ ປົນຈົນແລ້ວ ປົນມັນຈົນແລ້ວ ແລ້ວກະປູກຊ່ອຍ ຄືກ່ຽວເຂົ້າກະໄປຕັດເຂົ້າຊ່ອຍ ໄປປັ່ນເຂົ້າຊ່ອຍ ກະຊ່ອຍໄດ້ສ່ຳທີ່ຊ່ອຍໄດ້ຫັ້ນແຫຼະເນາະພີ່ນ້ອງ. ເວົ້າຫຼາຍແລ້ວ ດຽວຊິພາໄປເບິ່ງອັນຫົວໜ້າເພິ່ນຖົມດິນພີ່ນ້ອງ ດຽວໄປເບິ່ງກັນເລີຍ. ບັນຍາກາດໜອງປາເພິ່ນພີ່ນ້ອງ ນີ້ ອັນນີ້ຈະເປັນຄອກໝູ ເພິ່ນລ້ຽງໝູຫຼາຍຢູ່ພີ່ນ້ອງ ຫຼາຍຄອກຢູ່. ນີ້ຈະເປັນໜອງປາ ເວລາລ້າງອັນໝູມັນຊິອັນ ເຂົາເຈົ້າຊິປ່ອຍລົງໜອງໂຕນີ້ ນີ້ ມີປະໂຫຍດຫຼາຍພີ່ນ້ອງ ປູກທັງຜັກ ລ້ຽງທັງປາ. ມັນຈະເປັນຜັກບົ້ງ ຜັກບົ້ງນາ ຜັກບົ້ງກັນແກ້ວບໍ ໜ້າຈະບັກອັນນີ້ເດ. ນີ້ລົດຟອດອັນພໍ່ໃຫຍ່ທຶງພີ່ນ້ອງ ນີ້ ແຕ່ວ່າເພິ່ນໄປໃສລະ? ເພິ່ນຮັບງານອັນ ຫຍັງວະ ຮັບງານອັນເທີດິນພີ່ນ້ອງ ເທີກອງດິນ ໄຖກອງດິນນີ້ ເພິ່ນກະດູຫັ້ນແຫຼະ ກ້ອງກະສັ່ນ. ທາງນີ້ແດດພີ່ນ້ອງ ທາງນີ້ຝົນກຳລັງຊິມານີ້ ເດ້. ອັນນີ້ຈະເປັນຮົ່ມຍາງ ເຢັນພີ່ນ້ອງ ເຢັນ ເຢັນ ເຢັນຄັກຂະໜາດ. ບັນຍາກາດຄື the best ບອກໄດ້ຄຳດຽວວ່າ the best. ຝົນຕົກແລ້ວ ເລີ່ມກະຫຍ້າ ເລີ່ມບໍ່ຊັ້ນ ຫຍ້າກະເລີ່ມອັນ ປົ່ງແລ້ວພີ່ນ້ອງ. ແຕ່ວ່າມີອັນຄອນເທັນອັນແລ່ນເຂົ້າມາຫາແລ້ວ ດຽວຊິພາໄປເບິ່ງວ່າເກີດຫຍັງຂຶ້ນ. ຢູ່ຊື່ໆ ຄອນເທັນກະແລ່ນເຂົ້າມາຫາແລ້ວ. ຫາກະດຸດໄດ້ສອງກ່ອງພີ່ນ້ອງ ບໍ່ຮູ້ວ່າເກີດອີ່ຫຍັງຂຶ້ນ ລົດເພບໍ ຈັ່ງໃດ. ໂອ້ ແດດຄັກແທ້ນະ. ໂອ້ ແດດພີ່ນ້ອງ. ປາດ ແມ່ໃຫຍ່ອຳມາລາ ຂ້ອຍຊິເກັບເຫັດໄປແກງອັນສູ່ເຈົ້າກິນເດີ ແຕ່ວ່າຂ້ອຍບໍ່ກິນໄດ໋ລະ. ນີ້ ມັນກຳລັງອອກງາມໆນີ້ນະ ຊິເກັບໄປໃຫ້ອັນອຳມາລາແກງກິນພີ່ນ້ອງ ແຕ່ວ່າບ່າວວົງບໍ່ກິນນຳເພິ່ນເດີ ໃຫ້ເພິ່ນກິນຜູ້ດຽວ. ບໍ່ຮູ້ເຮັດຫຍັງພີ່ນ້ອງ. ອີຫຍັງ ຢູ່ຊື່ໆ ຄອນເທັນກະແລ່ນມາຫາພີ່ນ້ອງ ດິນເຕັມລົດ ໄປລົ້ມໄດ້ຈັ່ງໃດບັດນີ້. ອ້າວ ສວຍແລ້ວ ສວຍແລ້ວ ຢູ່ຊື່ໆ ຄອນເທັນກະແລ່ນມາຫາບ່າວວົງ. ໂອ້ ໄກ່ ໄກ່ຫຼາຍກະຢ້ານເດ້ເວີຍ. ລົດລົ້ມພີ່ນ້ອງ ຂຶ້ນບໍ່ໄດ້ແລ້ວ. ວ່າຊິເອົາດິນນະໄປຖອກຢູ່ອັນເດ ບ່ອນນັ້ນນັ້ນ ໄປບຽດອັນແຄມັນພີ່ນ້ອງ ລົ້ມຂຶ້ນບໍ່ໄດ້ນີ້ນະ. ບໍ່ແມ່ນຈັກຕັນນີ້ນະ ລົດຄັນນີ້ນະ ທັງດິນ ດິນກະເຕັມລົດ. ໂອ້ຍ ເວນກຳ ເວນກຳ ສວຍແລ້ວ ບໍ່ຊັ້ນ. ພີ້ ທັງອັນ ທັງພີ້ກະເຫຼືອຢູ່ພີ່ນ້ອງ ເຂົາເຈົ້າອັນ ຖອຍໄປອັນ ທາງພຸ້ນຫຼາຍໂພດ ມັນເລີຍລົ້ມ ເພາະວ່າມັນດິນບໍ່ແຈ້ງຫັ້ນນະ. ນີ້ຈະເປັນເຂົ້ານາ ນາແຊງເຂົາເຈົ້າ. ແຕ່ວ່າມີແຕ່ຫຍ້າ ເຂົ້າບໍ່ຕຶງຊ້ຳພີ່ນ້ອງ ເຂົ້າລີບ ນ້ຳບໍ່ພໍບໍ. ສະອອນຫຍ້າພີ່ນ້ອງ ຄິດຮອດງົວຢູ່ບ້ານເດ້ ເຫັນຫຍ້າແລ້ວກໍໄດ້. ເຮັດຈັ່ງໃດລະທີນີ້ ເຮັດຈັ່ງໃດລະທີນີ້? ໂອ້ຍ ສະອອນໝາກອັນເຂົ້າໂພດເພິ່ນພີ່ນ້ອງ ງາມອີ່ຫຼີ. ໝາກເຂົ້າໂພດ ໝາກສາລີ ອັນດຽວກັນ ຢູ່ລາວເອີ້ນໝາກສາລີ ບາງທ້ອງຖິ່ນກັບເຂົ້າໂພດຄືກັນພີ່ນ້ອງ. ສາລີ ຫຼືວ່າເຂົ້າໂພດ ເຂົ້າໂພດ ຫຼືວ່າສາລີ ນີ້ກຳລັງອັນດອກເລີຍ ງາມພີ່ນ້ອງ. ໂອ້ຍ ແດດອີ່ຫຼີ. ບັນຍາກາດຢູ່ແຄມໜອງພີ່ນ້ອງ ເຢັນ ລົມພັດເຢັນ. ຈົນໄດ້ໄປເອົາລົດແມັກໂຄມາດຶງຂຶ້ນພີ່ນ້ອງ ເດ້ ກຳລັງອັນມາ. ຖ້າບໍ່ໃຊ້ແມັກໂຄນີ້ບໍ່ຂຶ້ນແທ້ໆພີ່ນ້ອງ ເພາະວ່າລົດມັນໜັກເດ້ ຫຼາຍຕັນຢູ່. ໂອ້ຍ ພາບກະສັ່ນພີ່ນ້ອງ ຂໍໂທດຂໍອະໄພຫຼາຍໆເດີ. ຈະເປັນປ່າຜັກບົ້ງພີ່ນ້ອງ ປ່າຜັກບົ້ງ. ພະຍາຍາມບໍ່ໃຫ້ມັນສັ່ນ ແຕ່ມັນກະສັ່ນຄືເກົ່າລະພີ່ນ້ອງ ມັນບໍ່ມີກັນສັ່ນແໝ ກະບໍ່ຊ່າງຊິວ່າ. ນີ້ລົດຢູ່ນີ້ກໍໄດ້ ເຫັນນີ້ລົດຕົວນີ້ເຫັນ. ຊ່ອງກະບໍ່ຜ່ານໄວ້ແນ່ເນາະ ພໍໄດ້ອັນມີທຶນໃນການອັນຊື້ໂທລະສັບໃໝ່. ເຖິງເຮົາຊິຈັບດີສ່ຳໃດ ມັນກະສັ່ນຄືເກົ່າພີ່ນ້ອງ. ນີ້ ປາຄືຊິຫຼາຍ ເພິ່ນຄືຊິລ້ຽງປາຫຼາຍຢູ່ພີ່ນ້ອງ. ໜ້າຈະເປັນຄອກໝູ ເພິ່ນລ້ຽງໝູພີ່ນ້ອງ. ພາມາເບິ່ງເຂົ້ານາແຊງພີ່ນ້ອງ ມັນບໍ່ຕຶງຊ້ຳ ນ້ຳເບິດ ເບິດກ່ອນ. ບໍ່ແມ່ນເຂົ້າສຸກເດ້ພີ່ນ້ອງ ເຂົ້າມັນຕາຍ ນ້ຳບໍ່ພໍເພິ່ນ. ແຕ່ວ່າສະອອນຜັກບົ້ງຄັກພີ່ນ້ອງ ນີ້ໜ້າຈະເປັນຜັກບົ້ງແກ້ວ. ແມ່ນເບິດນີ້ນະພີ່ນ້ອງ. ໜ້າເພິ່ນກະວິວງາມພີ່ນ້ອງ ສະອອນຄັກ ຢູ່ແຄມທາງໃຫຍ່. ເດ້ ຂຶ້ນແລ້ວເດ້. ດິນມັນຫຼົ່ມພີ່ນ້ອງ ດິນບໍ່ທັນໄດ້ແຈ້ ເພິ່ນຫາກະຖົມຫວ່າງບໍ່ດົນນີ້ລະ ເບິ່ງດິນກະຮູ້ລະ. ກະຈະຄືອັນຄ້າຍໆທາງເຂົ້າເຮືອນເຈ້ອາມາລານັ້ນລະ. ນັ້ນ. ຂະໜາດລົດເປົ່າຍັງອັນຄາ ຍັງຂຶ້ນບໍ່ໄດ້ພີ່ນ້ອງ. ສ່ວນອັນຜູ້ເສື້ອລາຍໆນີ້ຈະເປັນອ່າວບ່າວວົງເອງ. ເພິ່ນກໍເປັນຄົນມັກຖ່າຍ ມັກເຮັດອັນຄອນເທັນ ສຸດທ້າຍກໍຄອນເທັນເຂົ້າຫາເພິ່ນ. ສົມໃຈບາດນີ້ເນາະ. ເພິ່ນກໍເຮັດເພຈພີ່ນ້ອງ. ດຽວອັນຊິຖິ້ມລິ້ງອັນເພຈໃຫ້ອັນໃຕ້ຄອມເມັນເດີພີ່ນ້ອງ. ຈັ່ງໃດກໍເຂົ້າໄປກົດຕິດຕາມເພິ່ນແດ່. ເພິ່ນກໍເປັນຄົນມັກຖ່າຍມັກເຮັດ. ເພິ່ນເປັນຄົນດຸເດ້. ໂອ້ ຈະມາຍາກແທ້ເນາະພີ່ນ້ອງ. ໂອ້ຍ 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 ໂອ້ຍ. ຜູ້ສັ່ງການກັບຜູ້ຂັບລົດບໍ່ເຂົ້າກັນພີ່ນ້ອງ. ຜູ້ໜຶ່ງສັ່ງຈັ່ງໜຶ່ງ ຜູ້ໜຶ່ງເຮັດຈັ່ງໜຶ່ງ ແລ້ວແຕ່ເຂົາເຈົ້າ. ໜ້າຈະໄດ້ລະພີ່ນ້ອງ. ໂອ້ຍ ຂ້ອຍກໍນັ່ງຕາກແດດຢູ່ນີ້ນະ. ມັນມາແຕ່ໃສພີ່ນ້ອງ? ມາແຕ່ໃສອີກແລ້ວໝໍນີ້? ເອີດ ບ່ອນໄຕຕິເຮີ້ຍ. ໃສ່ລົດແມັກໂຄກຳລັງຕັກດິນອອກຈາກລົດພີ່ນ້ອງ. ລົດກະທ່ຽວຫຼາຍແຫຼະ ເພາະວ່ານ້ຳມັນກະເລີ່ມລົງແລ້ວພີ່ນ້ອງ. ລົດຂົນສົ່ງສິນຄ້າເພິ່ນເລີ່ມທ່ຽວປົກກະຕິແລ້ວລະ. ແຕ່ກ່ອນນະງຽບເດ້ພີ່ນ້ອງ ຊ່ວງນ້ຳມັນນັ້ນລິດລະ 50 ພັນນະ ໂອ້ຍ ງຽບ ແທບຈະບໍ່ມີລົດແລ່ນຕາມທາງນີ້ນະ. ກະໂພດເນາະ ນ້ຳມັນລິດ 50 ພັນ ພັດແຕ່ເກີດມາຫາກະເຄີຍເຫັນ. ຂຶ້ນໄດ້ແລ້ວພີ່ນ້ອງ ຂຶ້ນໄດ້ແລ້ວ. ໂອເຄ ບ່າວວົງກະຊິຂໍຈົບຄລິບພຽງເທົ່ານີ້. ຂອບໃຈທຸກຄົນເດີທີ່ເຂົ້າມາຕິດຕາມ ເຂົ້າມາຊົມຄລິບບ່າວວົງ. ບ່າວວົງກະຊິໄດ້ເດີນທາງກັບແລ້ວ ມັນຄ່ຳແລ້ວພີ່ນ້ອງ. ດຽວພໍ້ກັນໃໝ່ຄລິບໜ້າ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມ ມາໃຫ້ກຳລັງໃຈບ່າວວົງເດີ. ຂອບໃຈຫຼາຍໆ ສະບາຍດີ. ໂອ້ຍ ມັນນັ່ງຕາກແດດຢູ່ນີ້.